ຝາກບໍ່ນະ? ຮະ? ເອີ ມີແຕ່ໃຕ້ແຫຼະ. ຖາມແຫຼະ ຖາມແດ່ ມາແຕ່ໃສ? ເບິ່ງນ້ອງໂບຊິເວົ້າໄດ້ບໍ່? ຄືຫາກັນມາ ໄກເຕີບພີ່ນ້ອງເອີຍ ຢ້ານໄດ້ຍິນແຕ່ສຽງ ຫາກັນແລ້ວວຽກ ຫາກັນແລ້ວວຽກ. ຍິ້ມແລ້ວ ນ້ອງເປັນຜູ້ດີເພື່ອນບໍ່? ເອົາ ໂດຍ ມາເລີຍ ຄົບໜ້າຄົບຕາພີ່ນ້ອງເນາະ. ໂດຍ ຄັ້ງແລກເດ້ນີ້ເນາະ. ຄັ້ງແລກ ຄັ້ງແລກເຫ ລອ? ຄັ້ງແລກທີ່ວ່າຊິໄດ້ນັ່ງນຳກັນແບບນີ້ເນາະ. ເຮັດເປັນຄູ່ເປັນຄູ່ເນາະ. ແຕ່ວ່າເຂົາອ້າຍເພິ່ນກະເຮັດໃຫ້ເຂົາເບົາລີເນາະ ສາມເຂີຍ ເວົ້າບໍ່ໄດ້ໃດ໋ ອະນາຄົດເນາະ. ເວົ້າບໍ່ໄດ້ ເວົ້າບໍ່ໄດ້ ອະນາຄົດຍັງບໍ່ເຫັນເນາະ. ແຕ່ວ່າອັບເດດງານ ອັບເດດງານເພິ່ນເນາະ ພວກ ແຊບບໍ່ ໃຜຊື້ວະ? ມື້ແລງນີ້ເປັນຂອງຂ້ອຍ. ພີ່ນ້ອງນະ ກາບທັກທາຍສະບາຍດີເດີ ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະພີ່ນ້ອງເນາະ. ເອົາ ມື້ນີ້ເປີດພາບເປີດຄລິບມາກະຕຶກເບັດຕຶກປາພີ່ນ້ອງເອີຍ. ສາວເບວກະຍັງບໍ່ເຊົາພີ່ນ້ອງເອີຍ ມາແຕ່ຂອນແກ່ນມື້ນັ້ນແຫຼະ ພັດວ່າຮອດເຮືອນພັດຄີງຮ້ອນເຂົ້າຮ້ອນເຂົ້າພີ່ນ້ອງເອີຍ ຄືໄຂ້ຂຶ້ນອີກພີ່ນ້ອງເອີຍ. ມາມື້ນີ້ກະໄດ້ໃສ່ສະໂລມອີກພີ່ນ້ອງເອີຍ. ເອີຍ ແທງໄປສາມຮອບພຸ້ນໃດ໋ ບໍ່ຖືກ ເຈັບໂຕຍ້ອນ ເພິ່ນວ່າເລືອດໜຽວນຳແທງກັບພີ່ນ້ອງເອີຍ ເມັດເລືອດຂາວຂຶ້ນ 4,000 ກວ່າພີ່ນ້ອງເອີຍ. ເປັນໄຂ້ນະພີ່ນ້ອງ. ໂອ້ຍ ເມື່ອກີ້ນີ້ມີຄົນອັນໂທມາທາງຫາບ່າວໄຊພີ່ນ້ອງ ປິດກ້ອງກະທັນຫັນເມື່ອກີ້ນີ້. ມື້ນີ້ກະບໍ່ຕິດເຈົ້າຫັ້ນແຫຼະ ກະມື້ນີ້ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ກະທີມງານມາຫຼິ້ນມາຢ້ຽມຢາມທາງນ້ອງໂບກັບນ້ອງໃບເຕີຍແຫຼະພີ່ນ້ອງເອີຍ ທາງສາວເບວນຳແຫຼະພີ່ນ້ອງ. ສາວເບວກະເປັນໄຂ້ແດ່ມື້ນີ້ກະ ອັນນີ້ກະເປັນນ້ອງສາວຂອງສາວເບວເອງເດີພີ່ນ້ອງເອີຍ ຄືນ້ອງໂບພີ່ນ້ອງເອີຍ ໂບບີ້. ເອີຍ ບ່າວວີພັດຍັງບໍ່ມາພີ່ນ້ອງເອີຍ ເພິ່ນວ່າກຳລັງອອກມາພີ່ນ້ອງເອີຍ. ເຈັບຄໍເລີຍບັດນີ້ ກິນເຂົ້າຫຼືບໍ່? ກິນແລ້ວ. ນີ້ພໍດີວ່າໃຜຊື້ມາກໍລູກຊີ້ນຫັ້ນດອກ? ອ້າຍບີບອກຊື້ມາ. ເອີ ແຕ່ເງິນໃຜຈ່າຍເຈົ້າ? ກໍເວົ້າງ່າຍໆ ຄືນ້ອງໂບຊື້ມາແຫຼະພີ່ນ້ອງເອີຍ ຊື້ມາສູ່ທີມງານກິນ ຫາກະປີ້ງກິນແລ້ວຫວ່າງໃດນີ້ພີ່ນ້ອງເອີຍ. ເຫັນບໍ່ນະເນາະພີ່ນ້ອງເອີຍ ນີ້ສຽງລົດມາແລ້ວ. ໂອ້ຍ ສາວເບວຈັບກ້ອງບໍ່ໄດ້ຊ້ຳນະ ໄປຍື່ນກ້ອງໃຫ້ຍິງໃສ່ບອບບີ້ໄວ້. ໃສ່ນ້ອງສາວກ່ອນພີ່ນ້ອງ ສາວເບວຕີງໃສ່ບໍ່ໄດ້ແຮງຕອນນີ້. ມາແລ້ວພີ່ນ້ອງເອີຍ ໂບບີ້ມາແລ້ວ. ໃຫ້ຍ່າງໄປຫາອ້າຍເພິ່ນດູ. ເອີ ຈັບກ້ອງມາໃສ່ໂລດ ຈັບກ້ອງເກັ່ງ. ໂອ້ໂຫ ນີ້ ໂອ້ຍ ໃຫ້ນ້ອງໂບໄປຈັບໃສ່ກ່ອນພີ່ນ້ອງ ສາວເບວຕີງບໍ່ໄດ້ ກໍເລີຍອາສາໃຫ້ນ້ອງຕີງໄປໃຫ້ພີ່ນ້ອງເອີຍ. ມາແລ້ວ ສອງ ມາໃສ່ ນອນແຮງປານນັ້ນ ສາວພີ່ນ້ອງ ຂອງຝາກບໍ່ນະ? ຮະ? ເອີ ມີແຕ່ໃຕ້ແຫຼະ. ຖາມແຫຼະ ຖາມແດ່ ມາແຕ່ໃສ? ເບິ່ງນ້ອງໂບຊິເວົ້າໄດ້ບໍ່? ຄືຫາກັນມາ ໄກເຕີບພີ່ນ້ອງເອີຍ ຢ້ານໄດ້ຍິນແຕ່ສຽງ ຫາກັນແລ້ວວຽກບໍ່? ຫາກັນແລ້ວວຽກ. ຍິ້ມແລ້ວ. ນ້ອງເປັນຜູ້ດີເພື່ອນບໍ່? ໂດຍ ມາໄດ້ດົນແລ້ວອ້າຍ. ເອີເນາະ ເອີ ແລ້ວບໍ່ຄຸຍກັນແລ້ວນະ ຄຸຍກັນເລີຍ ຄຸຍກັນເລີຍ. ເອີ ຜູ້ເວົ້າຢູ່ໄກໂພດ ຜູ້ເວົ້ານະ. ກິນເຂົ້າແລ້ວ? ກິນແລ້ວ. ກິນກັບຫຍັງ? ປີ້ງລູກຊີ້ນຮອດດອກ. ເຈົ້າເດຊະ? ຮະ? ມາຕູດ. ມັນບໍ່ແມ່ນສຸພາບບຸລຸດເລີຍ ລູກຊາຍຂ້ອຍ ມາຕູດຢ່າງດຽວ. ຍັງເຫຼືອຢູ່ໄດ໋ແນວກິນນະ. ມີ ມາ ກໍເປັນບາງເທື່ອ. ເອີ 8 ໂມງ ຜູ້ແລ່ນມາຮັບເລີຍເນາະ. ເນາະ ພີ່ນ້ອງເນາະ. ໂອ້ ແລ່ນມາຮັບເລີຍ. ເມຍໂທມາ ເອີເນາະ ເມຍໂທມາ ເມຍໂທມາ. ຝັ່ງລາວຝັ່ງໄທ ລວມຕ່າງປະເທດນຳ ກໍຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕາບ້ານເຮົາຄືເກົ່າ. ຍັງພາກັນເຂີນບິດໄປບິດມານະ. ກິນເຂົ້າແລ້ວບໍ່? ປ້າເບິ່ງນີ້ເດີ. ພາກັນກິນຫຍັງນະ? ມາແມ່ ມາເບິ່ງ ມາແມ່ ມາແມ່. ປ້າເປັນຫຍັງ? ປ້າເປັນຫຍັງ? ເປັນແບບເກົ່ານີ້ແຫຼະປ້າກະ. ມີອີກບໍ່ກິນ ເປັນຫຍັງ? ເຂົ້າຮຽນອີກໄດ້ເນາະ. ເອີ ປ້າກະຍັງຕຶກເບັດຄືເກົ່ານີ້ແຫຼະ. ເອົາໃສ່ເຊໂຣມອີກແລ້ວເນາະ. ແມ່ນ ໃສ່ຢາຕື່ມ ມັນບໍ່ເຊົາ ມັນຍັງຊິກລຶງຊິກລິງຢູ່. ເພິ່ນເຈາະເລືອດໃຫ້ເດ້ມື້ນີ້ ເມັດເລືອດຂາວຂຶ້ນ. ເດ້ ເຮັດຫຍັງ? ເຮັດໄປຊິຕັ້ງກ້ອງໃຫ້ ເຮັດໄດ້. ໃສ່ລູກຊີ້ນເບິດແລ້ວບໍ່? ປີ້ງສູ່ອ້າຍເພິ່ນກິນແດ່ນ້ອງໂບ. ຍັງຢູ່. ກິນເຂົ້າແລ້ວບໍ່ ບອບບີ້? ກິນແລ້ວ. ກິນອີກເນາະ. ເຈົ້າແລ້ວ. ກິນແລ້ວ ກິນແລ້ວ. ມາ ມາ ຂຶ້ນມາ ຂຶ້ນມາ. ຕູ້ໄປເບື້ອງພຸ້ນກໍໄດ້ນະ. ຫຼໍ່ເນາະ. ແຕ່ບໍ່ສູ້ຂ້ອຍເວີຍ. ໂອ້ຍເນາະ. ແລ້ວ ແຕ່ບໍ່ສູ້ ແຈ່ວເດ້. ໄປຂຶ້ນໄປ ຊິຕັ້ງກ້ອງໄວ້ໃຫ້ ໂອເຄ. ເອີ ຍັບຂຶ້ນໄປ ຍັບຂຶ້ນມາ. ຊ່ອງປ້າເຈົ້າເດ້ນີ້. ແມ່ນບໍ່? ເອີ. ປ້າໄປໃສບໍ່ໄດ້ ໃສ່ນ້ອງສາວແລ້ວຕູ້. ສະບາຍດີເດີ. ໂດຍ. ໂອເຄ. ຊ່ອງປ້າໄວ້ລົງຄລິບສອງສາມມື້ແຫຼະ. ແມ່ນບໍ່? ຮັບຮອງຄລິບນີ້ 50,000 ໂອເຄ. ໂອ້ຍ 50,000 ນີ້ມື້ອື່ນມາກິນອີກເລີຍ. ມາດູເດີ ເອົາກັນ ກ່ອນກັນໂລດ. ເອົາເຂົ້າມາໃຫ້ເພິ່ນແດ່ ກິນ ກິນ ກິນ. ໄດ້ແລ້ວ ໄດ້ແລ້ວ. ກິນໂລດນາ ຢ່າວ່າໄດ້ແລ້ວ. ໜີຂ້ອຍໂລດນະ. ມາກິນນຳກັນນີ້ນະ ຂຶ້ນມາເຈົ້າກະ. ຫາກະແລ້ວວຽກບໍ່? ແມ່ນ. ຫາກເຮັດວຽກແລ້ວ. ຍັງກໍເຄື່ອງເຂົ້າບໍ່ ຫຼືວ່າແນວໃດ? ແມ່ນໆ ເຂົ້າເຄື່ອງມາ. ໃຫ້ໂບຕິຖາມ. ເອົ້າ ປ້າຖາມເນາະ. ບໍ່ໄດ້ເດ້. ປ້າຖາມກ່ອນ ແລ້ວຈຶ່ງນ້ອງສາວຖາມ. ວຽນທຽນມື້ນີ້ເນາະ. ວຽນຕັ້ງແຕ່ມື້ວານພຸ້ນໄດ໋ອ້າຍ. ມື້ນີ້ບໍ່ໄດ້ວຽນບໍ່? ບໍ່ໄດ໋. ມື້ນີ້ແຫຼະ ມື້ເຂົ້າພັນສານະ. ມື້ແທ້ແລ້ວບໍ່ນີ້? ມື້ແທ້ແລ້ວ ມື້ພະສົງອົງເຈົ້າກິນເຂົ້າໄດ້ມື້ນີ້ໄດ໋. ແມ່ນບໍ່? ໄປເລີຍ. ອັນທີ່ຈິງອະ ມື້ນີ້ເຮົາລຽນທຽນນະ. ບໍ່ ໄປເລີຍ. ຂ້ອຍພັດວຽນຕັ້ງແຕ່ມື້ວານນີ້ພຸ້ນຂ້ອຍ. ບໍ່ຖືກອະ. ບໍ່? ຂ້ອຍໄປວັດມານີ້. ມັນຍັງບໍ່ດີເຫາະ? ຍັງ ມັນຍັງແບບຊິວ່າດີກໍບໍ່ດີຫັ້ນນະ. ໃສ່ສະໂລມລະໄຄແດ່ ຖ້າຖອດແລ້ວແບບມັນດຶງໆຫຼັງໆນະ ມັນຕ້ອງໄດ້ກິນຢາຕະຫຼອດເດ້. 4 ຊົ່ວໂມງກິນເທື່ອ ກໍເລີຍໃຫ້ເພິ່ນມາເຈາະເລືອດ ແລ້ວກໍໃສ່ຢາ. ແມ່ນ ມັນຊິເຂົ້າທິດໜຶ່ງແລ້ວເດ້ພີ່ນ້ອງ. ສາວເບວກໍເຊົາໄວໆຢູ່ ເມື່ອຍແຫຼະ ເປັນແບບນີ້ກໍມັນໄປໃສມາໃສກໍຍາກ ໄປຖ່າຍຄລິບນຳໝູ່ກໍບໍ່ໄດ້ໄປພີ່ນ້ອງເອີຍ ບ່າວໄຊກໍໄປຜູ້ດຽວ ເຮັງບໍ່ມີຄລິບລົງເດ້. ມັນເປັນອະໄລ ເຈັບຫົວຊິວ່າ? ຊິວ່າເຈັບກໍເຈັບຢູ່ເດ້ ເຈັບເລັກນ້ອຍຫັ້ນນະ ແລ້ວກໍແບບມັນເພຍໆ ມັນລຶງໆຫຼັງໆ ເຂົ້າໃຈບໍ່? ເປັນແບບນັ້ນເລີຍຫັ້ນນະ ແລ້ວກໍເຈັບຄໍ ອັນນີ້ເອົາບີດານຂຶ້ນ. ກິນໄໝ? ຊຸມເຈົ້າກິນເບິດແລ້ວບໍ່? ກິນເບິດແລ້ວໄດ໋ ເອົາໄໝ ເອົາໄໝ. ແຕ່ຊິກິນກໍມີແຕ່ກິນເລັກໆນ້ອຍໆນີ້ແຫຼະ ບໍ່ອີ່ມແລ້ວ. ປີ້ງມາໃຫ້ອ້າຍເພິ່ນ ຊື້ມາຈັກໂລກໍຊື້ມາ? ສາມ. ຊື້ມາ 3 ໂລ ເຫຼືອຈັກໄມ້ ແມ່ນບໍ່ເຫຼືອຈັກນັ້ນເນາະ. ຍັງເຍອະຢູ່. ຍັງເຍອະຢູ່ບໍ່? ເອີ. ບອບບີ້ເມົາຜູ້ດຽວ. ນັ້ນ ຈົ່ງໃຫ້ບອບບີ້ເດ້ນີ້ ລາວວ່າບອບບີ້ກິນຫຼາຍເດ້. ແມ່ນບໍ່? ແມ່ນ. ໄດ້ຢູ່. ລຸງໄປໃສນະ? ໄປວຽກ. ຂີ່ລົດຈັກໄປບໍ່ມັນ? ຂີ່. ໂອ້ ຖ້າລຸງບໍ່ຂຶ້ນມາກິນບໍ່ລຸງອະ ອີ່ມແລ້ວ. ໂອ້ ຫ້ອງທາງເກົ່າບັດນີ້ ຮູ້ຈັກຄຳວ່າອີ່ມແລ້ວ. ມານັ່ງຊື່ໆກໍໄດ້ມະ. ເຊີຍ. ຄລິບໂລບໍ່ຄາດຫວັງວ່າ ຄລິບໃຜ? ມັນນ້ອຍແຫຼະ. ບໍ່ມີໃຜໄປເລີຍເດ້. ເອົ້າ. ອ້າວ ຍັງບິນລົງຖ້ວຍແຈ່ວນະ. ແມ່ນເລີຍ. ແຊບເດ້. ຢ່າໄດ້ເດສະມອເລ່ໄດ້ກິນນະ. ແມ່ງກະເບືອບໍ່? ເອົາອອກ ຕັກອອກ ຍັງກິນໄດ້ຢູ່. ແມ່ນລະ. ໂອ້ ແມ່ງກະເບືອບໍ່ຈັກ ຊື້ທັນບໍ່ວະ? ທັນ ທັນ. ທັນ ທັນ ທັນ. ເອົາໄໝ? ບໍ່ແມ່ນຕິແມ່ງກະເບືອນີ້ ເຮົາຊິຊື້ເດັກງູເຮົາ. ໄປຊື້ໄດ້ວະ. ເອົາອັນນັ້ນຕັກເລີຍ ໃບກະຫຼ່ຳ. ຂ້ອຍຊິຊື້ເດັກງູ ຂ້ອຍຊິນຳເດັກງູບໍ່ເກີນສາມງວດ. ເຈົ້າເວົ້າຮະ ບໍ່ເກີນສາມງວດ. ມັນບອກເດ້. ຄັນບໍ່ອອກກະມັນບໍ່ອອກ. ຄັນບໍ່ອອກບໍ່ອອກ. ເອົາ ຊິນຳເລກຫຍັງກະໃຜຊື້ກະຖືກກະດີໃຈນຳ. ໂອ້ ຄັນເຕີຍນິວມານັ່ງນີ້ຄັກເລີຍນີ້ເນາະ. ເຕີຍນິວ. ມາໄດ້ໄໝ? ໃສ່ໆ ຂຶ້ນມານັ່ງພີ້. ເອີ ມານັ່ງໃກ້ເອື້ອຍເຈົ້າຜູ້ໄປ. ໃຫ້ນິວຂຶ້ນມາພີ້ດີກວ່າ. ເດ້ ນີ້ຂຶ້ນມານັ່ງນີ້ກໍໄດ້. ອີ່ມແລ້ວບໍ່? ເອີ ເດ້ ມານັ່ງນຳເອື້ອຍພີ້ເຕີຍ. ມາ ມາ ມາ. ທາງນັ້ນຍັງປີ້ງຢູ່ພີ່ນ້ອງ ເນາະ. ຄູ່ຫຍັງຫັ້ນນະ? ຮະ? ບໍ່ ຄູ່ນ້ອງເດ້. ນ້ອງນຸ່ງບໍ່? ນັ່ງ ນັ່ງ. ອີ່ມແລ້ວເຕີຍ. ໂອ້ຍ ອີ່ມກິນຕໍ່ແລ້ວ ຕ້ອງເຂີນໃນກ້ອງ ຫິວກິນໂລດໄດ໋ ອົດແຕ່ເປັນວິນໄດ້ນະ. ໄປນີ້ກໍ ຖາມອ້າຍ ຂໍໄປວຽກລະ. ອ້າຍໄປວຽກມາມື້ນີ້ເມື່ອຍບໍ່? ເປັນຫູເນາະ. ຖາມມຶງດູ ເມື່ອຍບໍ່ມື້ນີ້? ເມື່ອຍຢູ່ ເມື່ອຍຢູ່. ອົດເອົາ ອົດເອົາທາງນີ້. ສູ້ໆເດີວັນນີ້. ບອກອ້າຍເລີຍ ສູ້ໆເດີນ້ອງ ເປັນກຳລັງໃຈໃຫ້ ຢູ່ຄຽງຂ້າງອ້າຍສະເໝີ. ອ້າວ ແມ່ນແຕ່ເວົ້າໃດ ໃຫ້ມາແຕ່ວຽກແຕ່ລະມື້ຫາ ຄັນບໍ່ມີກຳລັງໃຈຫາ ກໍໄປເຮັດວຽກມາເມື່ອຍ ເຮົາໄດ້ຍິນ ມີແຮງແລ້ວເນາະ ຄົນຖາມແບບນີ້ ເຮົາກໍເຊົາເມື່ອຍໄດ໋. ອ້າວ ເອື້ອຍເຈົ້າແນວນີ້ໄດ໋. ໂອ້ຍ ໄປວຽກມາເມື່ອຍໆແລ້ວກະ ບໍ່ພ້າວ ບໍ່ພ້າວ. ຮະ? ເອີ ບໍ່ພ້າວບໍ່? ເອົາ ຖາມຊື່ໆ. ຢ້ານອ້າຍເມື່ອຍກະ ອ້າຍ ສະບາຍດີເດີ ພີ່ນ້ອງເອີຍ. ກິນ ກິນນະ ກິນ ກິນ. ໄວກຳລັງໃຫຍ່ ເອົາມາເຜື່ອອ້າຍເລີຍ. ຊື້ເລກກ່ອນພີ່ນ້ອງເອີຍ ຂ້ອຍຢາກຊື້ ຊື້ໂລດເດີ ກູບອກ. ເອົ້າ 76 ຊິຖືກປີເຂົາກໍພໍລະ. ມັນອອກ ມັນຊິຂາດເຄື່ອງເນາະ. ຊຸ່ມມາດອກ ບໍ່ຊື້ດອກ ອັນສອງໂຕ. ຂ້ອຍຮຽນຊື້ເລກຊື້ເບີເປັນເດ້. ແມ່ນບໍ່? ຫອມຢູ່. ໃຊ້ວັນນີ້ໃຫ້ສາມີປີ້ງໃຫ້ເລີຍ. ຫອມເນາະ ເນາະ. ຫອມບໍ່? ແຊບບໍ່? ແຊບ. ມື້ນີ້ສາມໜຸ່ມສາມສາວ ຢູ່ຄົບໜ້າຄົບຕາພີ່ນ້ອງເນາະ. ໂດຍ. ຄັ້ງແລກເດ້ນີ້ເນາະ. ຄັ້ງແລກ. ຄັ້ງແລກເຫ ລອ? ຄັ້ງແລກທີ່ວ່າຊິໄດ້ນັ່ງນຳກັນແບບນີ້ເນາະ. ເຮັດເປັນຄູ່ເປັນຄູ່ເນາະ. ແຕ່ວ່າເຂົາອ້າຍເພິ່ນກະເຮັດໃຫ້ເຂົາເບົາລີເນາະ ສາມເຂີຍ. ເວົ້າບໍ່ໄດ້ໃດ໋ ອະນາຄົດເນາະ. ເວົ້າບໍ່ໄດ້ ເວົ້າບໍ່ໄດ້ ອະນາຄົດຍັງບໍ່ເຫັນເນາະ. ແຕ່ວ່າອັບເດດງານ ອັບເດດງານ ແຊບບໍ່ ເພິ່ນຊື້ວະ. ມື້ແລງນີ້ເປັນຂອງຂ້ອຍແຫຼະ ມື້ແລງ. ງາມເດ້ມື້ແລງ ຄົນ ເອີ ມື້ແລງງາມເດ້ ເພິ່ນຊື້. ຫຼໍ່. ແມ່ນບໍ່? ຂ້ອຍເປັນຄົນຊື້. ເອົາໄປໃສ່ຊື້ບໍ່? ຕົກລົງໃຜຊື້ກໍດີ. ໂອ້ ນ້ອງເພິ່ນລ້ຽງ. ນ້ອງສາວລ້ຽງ. ອ້າຍກໍຊິຊ່ອຍແຕ່ເຂົ້າແຕ່ນ້ຳແຫຼະຈັກໜ້ອຍ ເອົາເຂົ້ານ້ຳມາຊ່ອຍ. ເອີ ໄດ້ນະ. ເປັນຫຍັງ. ໄດ້ຢູ່ ເຂົ້າກະຊື້ກິນຄືກັນ. ຊື້ກິນບໍ່ພີ່? ຊື້ກິນໄດ໋ ບໍ່ໄດ້ເຮັດ. ຂ້ອຍກໍຍັງຊື້ກິນ. ບໍ່ມີນາ. ອັນນີ້ກໍຊື້ກິນຄືກັນ. ຊື້ກິນນີ້ແຫຼະ ເທື່ອລະໂລສອງໂລ. ໃຊ້ມື້ນີ້ຄືບໍ່ປາກໃຫ້ລູກເອງ. ໂອ້ ມັນຕ້ອງພໍເພິ່ນຜູ້ໃດຖາມເພິ່ນ. ເຮົາຖາມບໍ່ແລ້ວແຫຼະຕິ. ແມ່ນແຫຼະ. ປາກໄດ໋. ຍິງໄດ້ດຽວນີ້ຈ້ະ. ຂ້ອຍໜຽວຕອນນີ້ຫາ ຂ້ອຍຮູ້ສຶກຂ້ອຍນັ່ງບໍ່ໜຽວແຮງອີ່ຫຼີ. ເອີ ເຈ້ຍມັນເຫ່ຍໃສ່ເດ້. ອໍ ແຊບເບິດຕີນ. ກົ້ນຫວາ? ກົ້ນນະບໍ່ປານໃດ. ແຈ່ວປາຍາວເຮັດຍ່ອຍເນາະ ແຈ່ວປາແດກນະ. ລາວເຮັດຫຍັງ? ກິນແຈ່ວອະ? ແມ່ນໆ ເດ້ ມີຢູ່ເດ້ ຍັງ ໃຊ່ແຫຼະ ກິນບໍ່ສຸກ ໄດ້ແລ້ວ. ກິນຍາມດຶກບໍ່? ອ້າວ ອ້າວ ຫຼືວ່າ ໄປວຽກເຈົ້າອະ? ຂ້ອຍຫະ ໄປ ຂ້ອຍໄປເຮືອນນ້ອງນ້ອຍ ໄປເບິ່ງວຽກເຮືອນນ້ອງນ້ອຍ. ໄປໄດ້ຊິແລ້ວ ບໍ່ໄດ້ໄປດົນແລ້ວ. ກໍຄືວ່າເພິ່ນກຳລັງສາບພາຍໃນ. ກຳລັງໄດ້ເຄິ່ງໜຶ່ງ. ພາຍນອກເດ້ຊະ? ທາງນອກຍັງບໍ່ທັນເຮັດບໍ່? ຍັງ ຍັງ ມັນກໍຕ້ອງແລ້ວພາຍໃນກ່ອນຫັ້ນແຫຼະ. ໄປມື້ເຊົ້ານີ້ຈົນຕົກໃຈພີ່ນ້ອງເອີຍເນາະ. ເປັນຈັ່ງໃດ? ເອົານ້ຳກັບເຄື່ອງອຸປະກອນໃສ່ສອກໃສ່ສາກໃສ່ໃນອັນນັ້ນ. ເອີ ໃສ່ໃນຖັງອັນນັ້ນແຫຼະ ນ້ຳເຫ່ຍ. ຄືຕອນນັ້ນຫັ້ນແຫຼະ. ເຫ່ຍໄປ ອາດຈະເປັນຕຸກນ້ອຍ ມັນ ຂາມັນຫຼຸດອອກ. ນັ້ນແຫຼະ. ອັດເບິ່ງດີໆ ຍັງຫຼຸດອອກ. ເຈົ້າເຄີຍບໍ່? ແກະແລ້ວ ແກະແລ້ວ ຂ້ອຍອັດຄັກແລ້ວ. ອຸ້ຍ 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 ບີ ບີ ເອົ້າ ບີ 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 ລົດລົ້ມ ລົດລົ້ມ ໄປບໍ່ທັນແລ້ວ. ນັ່ງຄຳສາ ແລ້ວໄດ້ສັ່ງສົນໃຈເລີຍວ່າ ນິ້ວຂຶ້ນໄດ້ແລ້ວເດ້. ໂອ້ຍ ໃຄແຕ່ບໍ່ທັບລົດໃໝ່ຂ້ອຍເນາະ ຖ້າລົດໃໝ່ຂ້ອຍ ຂ້ອຍບໍ່ໄດ້ຍອມ ຂ້ອຍໄປຊື້ໃຫ້ໃໝ່ອີກ. ເຈີມລົດພໍແຮງແລ້ວເນາະ. ຂັບລົດລຸງກີ້ນີ້ຫາ ໃສ ໜັກແຮງບໍ່? ລົດບອບບີ້ລົ້ມພີ່ນ້ອງເອີຍ. ໃສ່ໃຈຢ່າເພິ່ງກ່ອນນະ ຫັ້ນ. ໂອ້ຍ ຕາຍແລ້ວເນາະ. ເອົາໄປ ເອົາຂຶ້ນ ຄືເອົາຂຶ້ນຈັ່ງຊັ້ນລະບັດນີ້. ເອົາ ບໍ່ແມ່ນດິນມັນລົ້ມບໍ່? ສຽງສູງ. ໂອ້ ລຸງບໍ່ໄດ້ຍອມມາຂັບຂີ່. ອ້າວ ເອີຍ ດີ ຫຼໍ່ເກີນ ໃຫ້ຊື້ໃຫ້ໃໝ່ເລີຍ. ລົງ ເປັນອີ່ມແລ້ວບໍ່? ອີ່ມແລ້ວ ຂ້ອຍກິນເຂົ້າແລ້ວມາ. ເປັນໄດ້ເຈົ້າມື້ນີ້ນະ? ຮະ? ເຈົ້າຫະ? ຖາມ ເປັນໄດ້ ເຈັບຫົວໜ້ອຍໜຶ່ງ. ເຈັບຫົວອີກແລ້ວ. ເຮັດຕິດໄຂ້ເບິດແລ້ວບໍ່? ຍັງຢູ່ເດ້ນະ. ເຈັບແຕ່ມື້ ເອົາມາຕິດໃຫ້ແມ່. ເບິ່ງ ເບິ່ງ ເບິ່ງ. ໃຫ້ລຸງເອົາແຜ່ນຕິດໄຂ້ມາກ່ອນ. ເວົ້າອີ່ຫຼີວະນີ້ເຮີ້ຍ ໄດ້ແລ້ວ. ບໍ່ທັນແລ້ວ ໄປອີ່ຫຼີ. ອ້າວ ເຫັນວ່າເຈັບຫົວເນາະ ເປັນໄຂ້ຄືກັນແມ່ນບໍ່ ບອບບີ້ກະ? ໄຂ້ຫຍັງອະ ໄຂ້ທຳມະດາບໍ່? ໄຂ້ຫວັດລົງບໍ່ດີ. ຈັ່ງວ່າມື້ນີ້ເຫັນສີໜ້າແປກໆເດ້ ບໍ່ຄືເກົ່າ. ເຫັນບໍ່? ເຫັນບໍ່? ໄປຖາມ ຢ້ານເຈັບຫົວບໍ່ຈັກແນວເນາະ ເວົ້າບໍ່ໄດ້ເດ້. ເຫັນບໍ່ຄ່ອຍເວົ້າເດ້. ຍັງດີເນາະ ນະກະ ເປື່ອຍໄປເລີຍ ນ້ຳກ້ອນກະເສຍດາຍເດ້. ເອົາໃສ່ນຳກັນໂລດ. ພໍແລ້ວ ພໍແລ້ວ. ໄດ້ ນີ້ນ້ຳໃຫ້ອ້າຍແດ່ ເອົາ. ເອີຍ ມື້ນີ້ຄືເປັນສີງຽບໆເນາະມື້ນີ້. ໃຜ? ນີ້ແຫຼະນີ້ ນາຍນີ້ຂະມຸຂະເມົາຢູ່. ຫາຍໄປແລ້ວ. ຫາຫຍັງເດ້ເນາະ. ອ້າວ ບໍ່ມີພໍ່. ລາວບໍ່ເວົ້າເດ້ ລາວບໍ່ເວົ້າ. ເຈົ້າ ເຈົ້າກໍຖາມ ຖາມອ້າຍມຶງດູບໍ່ ຖາມມຶງດູ. ອ້າຍລາວເມື່ອຍເດ້ ມື້ນີ້ ເອົາປ້ອນນ້ຳເຢັນໆດູນະ. ເອົານີ້ ນ້ຳເດີອ້າຍ ອັນນີ້. ເອີຍ ຈະເປັນຫຍັງມື້ນີ້ ຢາກເມືອແລ້ວ. ຕາຍແລ້ວ. ອ່ະ ໂອເຄ ໄດ້ແລ້ວ. ຈັກນາທີເດີຊະ? ໄດ້ແລ້ວ. ໄດ້ແລ້ວບໍ່? ອ່ະ ໄປ ໄປຊະບັດນີ້. ກະສາວເບວກໍຈະໄດ້ຂໍໂຕຈົບຄລິບ ປິດຄລິບໄວ້ພຽງເທົ່ານີ້ກ່ອນພີ່ນ້ອງເອີຍ. ທາງສາວເບວກໍບໍ່ສະບາຍແດ່ ມີແຕ່ວ່າປິດຄລິບນີ້ແຫຼະ ສາວເບວກໍຈະໄດ້ເຂົ້າໄປພັກຜ່ອນແລ້ວພີ່ນ້ອງເອີຍ. ໂດຍ. ໄປເດີ ຈັ່ງວ່າກັນເດີພີ່ນ້ອງເດີ. ສຳລັບຄລິບນີ້ສາວເບວຈະໄດ້ຂໍຈົບຄລິບ ປິດຄລິບໄວ້ພຽງເທົ່ານີ້ເດີ. ໂດຍ. ສຳລັບຄລິບນີ້ລາແລ້ວ ສະບາຍດີ.